ສອງອ້າຍນ້ອງສ້າງລາຍຮັບໄດ້ 40 ລ້ານກວ່າກີບຕໍ່ປີ ດ້ວຍການປູກໄມ້ກິນໝາກ, ລ້ຽງສັດ ແລະ ເຜິ້ງ. ການສ້າງເສດຖະກິດຄອບຄົວເພື່ອແກ້ໄຂຄວາມທຸກຍາກ ແລະ ຍົກລະດັບຊີວິດການເປັນຢູ່ໃຫ້ດີຂຶ້ນ ຖືເປັນຂະບວນການໜຶ່ງທີ່ພວມໄດ້ຮັບການຈັດຕັ້ງປະຕິບັດຢ່າງຕັ້ງໜ້າຈາກພໍ່ແມ່ປະຊາຊົນບັນດາເຜົ່າ, ເໝືອນດັ່ງຄອບຄົວຂອງສອງອ້າຍນ້ອງຊາວບ້ານທົ່ງໃຈ້ໃຕ້ ເມືອງຫຼວງນ້ຳທາ ແຂວງຫຼວງນ້ຳທາ ທີ່ໄດ້ນຳໃຊ້ເນື້ອທີ່ດິນ ບວກກັບຄວາມຮູ້ທາງດ້ານເຕັກນິກວິຊາການ ລົງມືປູກໄມ້ກິນໝາກ, ລ້ຽງສັດ ແລະ ລ້ຽງເຜິ້ງ ຈົນປະສົບຜົນສຳເລັດ, ສາມາດສ້າງລາຍຮັບເຂົ້າຄອບຄົວໄດ້ຫຼາຍກວ່າ 40 ລ້ານກວ່າກີບຕໍ່ປີ. ທ່ານ ຄຳພັດ ໝັ້ນດວງທາ ອາຍຸ 58 ປີ ປະຊາຊົນບ້ານທົ່ງໃຈ້ໃຕ້ ຜູ້ເປັນອ້າຍ ໄດ້ຮ່ວມມືກັບທ່ານ ນ້ອຍອາລຸນ ດວງປັນຍາ ພະນັກງານຂອງຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ຜູ້ເປັນນ້ອງ ພ້ອມກັນພັດທະນາເນື້ອທີ່ດິນຈຳນວນ 5,000 ຕາແມັດ ເນື້ອທີ່ດິນຂອງຜູ້ເປັນອ້າຍ ໃຫ້ກາຍເປັນສວນກະສິກຳແບບປະສົມປະສານ. ການຮ່ວມມືຄັ້ງນີ້ຖືເປັນການນຳໃຊ້ທ່າແຮງບຸ້ມຊ້ອນຮ່ວມກັນຢ່າງລົງຕົວ ລະຫວ່າງພື້ນທີ່ການຜະລິດ ແລະ ປະສົບການທາງດ້ານເຕັກນິກວິຊາການປູກຝັງລ້ຽງສັດຂອງນ້ອງຊາຍ. ສອງອ້າຍນ້ອງໄດ້ເລີ່ມລົງມືບຸກເບີກ ແລະ ປູກໄມ້ກິນໝາກມາຕັ້ງແຕ່ປີ 2022. ປັດຈຸບັນພາຍໃນສວນປະກອບມີໄມ້ກິນໝາກຫຼາກຫຼາຍຊະນິດ ເຊັ່ນ ໝາກມ່ວງ, ໝາກອາໂວຄາໂດ, ໝາກພຸກ, ໝາກເງາະ, ໝາກລະມຸດ, ໝາກມີ້, ໝາກລິນຈີ, ໝາກລຳໄຍ, ໝາກສີດາ, ໝາກມັງກອນ, ໝາກພ້າວ, ໝາກຫຸ່ງ, ໝາກກະທັນ, ໝາກນາວ, ໝາກກອກນ້ຳ ແລະ ຜັກເນົ່າ. ຄຽງຄູ່ກັບການປູກຝັງແລ້ວ, ຍັງໄດ້ມີການລ້ຽງໄກ່ຈຳນວນ 200 ກວ່າໂຕ, ໝູ 10 ກວ່າໂຕ ແລະ ລ້ຽງເຜິ້ງ 10 ກວ່າຮີບ. ຜ່ານການເອົາໃຈໃສ່ບົວລະບັດຮັກສາ, ເລີ່ມແຕ່ປີ 2023 ມາຮອດປັດຈຸບັນ, ແມ່ນສາມາດເກັບກ່ຽວຜົນລະໄມ້ໄດ້ຈຳນວນໜຶ່ງ ແລະ ຂາຍສັດລ້ຽງອອກ, ສາມາດສ້າງລາຍຮັບເຂົ້າຄອບຄົວໄດ້ເຖິງ 40 ລ້ານກວ່າກີບຕໍ່ປີ. ພ້ອມນັ້ນ, ທ່ານ ຄຳພັດ ໝັ້ນດວງທາ ຍັງໄດ້ແບ່ງປັນປະສົບການກ່ຽວກັບການລົງມືປະຕິບັດຕົວຈິງ, ໂດຍໄດ້ຍົກໃຫ້ເຫັນເຖິງຂັ້ນຕອນການກະກຽມດິນ, ການປູກ ແລະ ຄວາມເອົາໃຈໃສ່ໃນການບົວລະບັດຮັກສາຕົ້ນໄມ້, ສັດລ້ຽງ, ລວມທັງຮີບເຜິ້ງໃນແຕ່ລະວັນ ທີ່ຕ້ອງອາໄສຄວາມດຸໝັ່ນອົດທົນ. ເຈົ້າ ສະບາຍດີ. ຂ້າພະເຈົ້າຊື່ ຄຳພັດ ໝັ້ນດວງທາເນາະ, ອາຍຸກໍ 58 ປີລະ. ຂ້າພະເຈົ້າມີດິນຕອນໜຶ່ງປະໄວ້ ກໍເລີຍຄິດຢາກເຮັດສວນເນາະ, ຢາກປູກໄມ້ໃຫ້ໝາກ, ເລີຍປຶກສາກັບນ້ອງຊາຍ. ນ້ອງຊາຍນີ້ເພິ່ນໄດ້ໄປຮຽນດ້ານປູກຝັງ, ກໍເລີ່ມມາລົງມືເຮັດຢູ່ປີ 2022. ເບື້ອງຕົ້ນກໍປູກໝາກນາວ ແລ້ວກໍສັ່ງເບ້ຍໄມ້ມາແຕ່ຕ່າງແຂວງ ແລ້ວກໍມາປູກຈຳນວນໜຶ່ງເນາະ. ຫຼັງຈາກປູກມາແລ້ວກໍປີໜຶ່ງ ປີສອງ ກໍໝາກນາວກໍເລີ່ມໄດ້ເກັບກ່ຽວຂາຍໄດ້, ເລີ່ມຕົ້ນໄດ້ຂາຍເລັກໆນ້ອຍໆມາ, ຈຶ່ງມາຂະຫຍາຍປູກອອກຫຼາຍຕື່ມ. ໝາກໄມ້ແຕ່ລະຊະນິດແນວລະເລັກລະນ້ອຍໄປຫັ້ນແຫຼະ, ມັນດິນອີງໃສ່ອັນນ່າ ດິນມັນກໍ ເນື້ອທີ່ມັນກໍນ້ອຍແລ້ວ. ມາຮອດປີນີ້ກໍໝາກໄມ້ເຮົາກໍເລີ່ມເປັນໝາກຫຼາຍ, ຜົນຜະລິດນີ້ກໍຈະເປັນແນວໃດກໍຍັງບໍ່ທັນຮູ້, ລອງຕິດຕາມເບິ່ງ. ແລະ ທ່ານ ນ້ອຍອາລຸນ ດວງປັນຍາ ກໍຍັງໄດ້ອະທິບາຍເພີ່ມເຕີມໃນມຸມມອງຂອງນັກວິຊາການ ໂດຍເນັ້ນໜັກເຖິງຄວາມສຳຄັນຂອງເຕັກນິກການປູກ, ການລ້ຽງທີ່ຖືກຕ້ອງຕາມຫຼັກການ, ການໃຫ້ປຸຍ, ການຈັດສັນພື້ນທີ່ໃຫ້ເໝາະສົມກັບສັດແຕ່ລະປະເພດ, ລວມໄປເຖິງວິທີການກຳຈັດສັດຕູພືດ ແລະ ປ້ອງກັນພະຍາດສັດ, ເຊິ່ງເປັນປັດໄຈຫຼັກທີ່ຊ່ວຍຫຼຸດຜ່ອນຄວາມສ່ຽງ ແລະ ເຮັດໃຫ້ຜົນຜະລິດໄດ້ຮັບໝາກຜົນດີ. ເຈົ້າ ສະບາຍດີ. ຂ້າພະເຈົ້າຊື່ ທ້າວນ້ອຍ ອາລຸນ ດວງປັນຍາ, ສັງກັດຢູ່ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງຫຼວງນ້ຳທາ. ເຕັກນິກການປູກນີ້ ຂ້າພະເຈົ້ານີ້ເຮັດແບບວ່າແບບໃໝ່ເນາະ, ເຊິ່ງວ່າການປູກນີ້ ເຮົາກໍບໍ່ໄດ້ໃສ່ຝຸ່ນຮອງພື້ນຫຍັງໃດເນາະ. ຫຼັງຈາກເຮົາປູກພໍມັນຮາກຂະຫຍາຍອອກແລ້ວເນາະ, ແຕກຍອດມາ ເຮົາຈຶ່ງໃສ່ຝຸ່ນເນາະ, ໃສ່ຝຸ່ນອ້ອມຮອບ. ໂດຍສະເພາະຝຸ່ນ ແມ່ນໃສ່ຝຸ່ນອັນມູນງົວເນາະ, ເຮົາເນັ້ນຝຸ່ນຄອກ ເພາະວ່າສວນເຮົານີ້ ເຮົາເນັ້ນອິນຊີເນາະ. ເລື່ອງປ້ອງກັນອັນນ່າ ພະຍາດ ແລະ ແມງໄມ້ນີ້ ເລື່ອງສຳຄັນແມ່ນແມງໄມ້ເນາະ, ແມງໄມ້ນີ້ ໂດຍສະເພາະແມ່ນແມງວັນທອງເນາະ, ເຊິ່ງວ່າມາໃນປີທີສາມ ທີສີ່ມານີ້ກໍ ມັນມີອັນນ່າ ແມງວັນທອງມາໄຂ່ໃສ່ອັນນ່າ ໝາກໄມ້ເຮົານີ້ເນາະ, ໂດຍສະເພາະໝາກສີດາ ແລ້ວກໍໝາກພຸກນີ້ເນາະ. ສະນັ້ນແມ່ນຂ້າພະເຈົ້າແມ່ນໄດ້ນຳໃຊ້ເຕັກນິກວິຊາການນັ້ນ ກໍຄືໝາກສີດານີ້ໄດ້ໃສ່ຖົງຢາງ ຫຼືວ່າ ໃສ່ຖົງຢາງຫໍ່ເນາະ ແຕ່ລະໜ່ວຍຫັ້ນເນາະ ຈຶ່ງມີຄວາມປອດໄພເນາະ ຈຶ່ງໄດ້ຮັບຜົນ. ແລ້ວກໍວິທີທີສອງແມ່ນໄດ້ໃສ່ຮໍໂມນເນາະ ໃສ່ຮໍໂມນຫຼໍ່ແມງວັນເຂົ້າໃນຕຸກນ້ຳຫັ້ນເນາະ ແລ້ວກໍຫຼັງຈາກມັນເຂົ້າໄປແລ້ວກໍ ເພື່ອຫຼຸດຜ່ອນປະຊາກອນຂອງແມງວັນທອງຫັ້ນນະເນາະ ນີ້ເຮົາກໍໄດ້ເຮັດນັ້ນ ກໍຖືວ່າໄດ້ຮັບຜົນດີເນາະ. ແລ້ວນອກຈາກນັ້ນເນາະ ເຮົາກໍຂະຫຍາຍພັນເບ້ຍໄມ້ຢູ່ນີ້ນີ້ເນາະ ຂະຫຍາຍພັນ ເຮັດໂຮມ ເຮັດກ້າແກ່ນເນາະ ເຮັດທາບກິ່ງຫັ້ນເນາະ ແລ້ວກໍໄປຂາຍ ເພື່ອແບ່ງປັນໃຫ້ແກ່ພໍ່ແມ່ປະຊາຊົນເນາະ ຊາວກະສິກອນ ຫຼືວ່າຜູ້ໃດທີ່ວ່າມີຄວາມສົນໃຈເຮັດສວນນັ້ນເນາະ ເອົາໄປປູກເນາະ ເພື່ອວ່າຫຼຸດຜ່ອນການນຳເຂົ້າເນາະ. ການເຮັດກະສິກຳແບບປະສົມປະສານຂອງສອງອ້າຍນ້ອງ ຖືເປັນອີກໜຶ່ງບົດຮຽນທີ່ດີ ໃນການນຳໃຊ້ເນື້ອທີ່ດິນໃຫ້ເກີດປະໂຫຍດສູງສຸດ ໃນການຫັນມາຜະລິດກະສິກຳເປັນສິນຄ້າ ເພື່ອແກ້ໄຂຄວາມທຸກຍາກ ແລະ ສ້າງເສດຖະກິດຄອບຄົວໃຫ້ມີຄວາມເຂັ້ມແຂງ ບົນພື້ນຖານການນຳໃຊ້ເຕັກນິກວິຊາການເຂົ້າຊ່ວຍ.